ເພີ່ມພູນບຸນກຸສົນໃຫ້ພວກເຮົາຍິ່ງໆຂຶ້ນໄປ. ເຮົາໄດ້ບຸນທຸກວັນທຸກວັນ ເອົາບຸນໃສ່ໂຕ ເອົາບຸນມາໃສ່ໂຕໃຫ້ຫຼາຍຂຶ້ນ ກໍເປັນຜູ້ມີບຸນໜັກສັກໃຫຍ່. ບຸນໜັກສັກໃຫຍ່ກໍຄືເປັນຄົນມີບຸນ ເຮັດບຸນຢູ່ບໍ່ເຊົາ. ແມ່ຕູ້ຮູ້ບໍ່ລະ ບຸນໜັກສັກໃຫຍ່ເປັນຈັ່ງໃດ? ຕູ້ວົງວິໄລ ບຸນໜັກສັກໃຫຍ່ເປັນຈັ່ງໃດ? ໂອ້ ມື້ນີ້ຝົນຕົກເນາະ ບໍ່ຄ່ອຍໄດ້ຍິນກັນເນາະ. ເອົາລະ ກໍຊິເວົ້າໄປ ໄດ້ຍິນແດ່ບໍ່ແດ່ກໍຢ່າມັນເນາະ. ເຮົາເຮັດບຸນຢູ່ທຸກວັນທຸກວັນ ເປັນຜູ້ທຳບຸນ ເປັນຄົນມີບຸນ ເປັນຄົນບຸນໜັກສັກໃຫຍ່. ປັດຈຸບັນນີ້ເປັນຄົນບຸນໜັກສັກໃຫຍ່ ຕາຍໄປແລ້ວກໍຈະເປັນຄົນບຸນໜັກສັກໃຫຍ່ໃນພົບພູມຕໍ່ໄປ. ສະນັ້ນພວກເຮົາຢ່າເບື່ອ ຢ່າຂີ້ຄ້ານເຮັດບຸນ ຈົ່ງມີຄວາມພາກພຽນພະຍາຍາມສ້າງນ້ຳທຳບຸນ. ໂດຍສະເພາະແລ້ວ ການປະພຶດປະຕິບັດທຳເປັນເລື່ອງສຳຄັນທີ່ສຸດ. ການໄຫວ້ພະ ສວດມົນ ນັ່ງສະມາທິ ເປັນການປະຕິບັດທຳເດີ້. ການຟັງເທດເດ້ ກໍເປັນການປະຕິບັດທຳ. ເພາະວ່າກຸສົນພວກນີ້ເປັນກຸສົນຊັ້ນສູງ ຊັ້ນສູງ ຖ້າທຽບກັບກຸສົນຊັ້ນກາງ ຊັ້ນຕ່ຳແລ້ວ ທານກຸສົນ ສິນກຸສົນ ພາວະນາກຸສົນ ການໄຫວ້ພະ ສວດມົນ ນັ່ງສະມາທິ ການຟັງເທດຟັງທຳ ການສະແດງທຳ ຈັດເປັນພາວະນາກຸສົນ ເຫັນບໍ່? ຈັດເປັນພາວະນາກຸສົນ ກຸສົນຊັ້ນສູງ ມີຜົນຕໍ່ຈິດໃຈເດ້. ຈິດໃຈນີ້ຈະ ຖ້າຜູ້ໃດໄດ້ຝຶກຝົນໃນການໄຫວ້ພະ ສວດມົນ ນັ່ງສະມາທິ ແຜ່ເມດຕາ ອຸທິດບຸນກຸສົນ ຜູ້ໃດສັ່ງສົມການສະແດງທຳກໍດີ ການຟັງທຳກໍດີ ການພິຈາລະນາກໍດີ ອັນນີ້ເປັນກຸສົນຊັ້ນສູງ ເປັນເຫດເປັນປັດໄຈໃຫ້ເກີດສະຕິ ເກີດປັນຍາ ເກີດຄວາມຮູ້ເຂົ້າໃຈໃນຫຼັກທຳ ແລ້ວກໍປ່ຽນຈິດປ່ຽນໃຈໃຫ້ດີຂຶ້ນ. ຈິດໃຈທີ່ມັນຊົ່ວ ມັນບໍ່ດີ ມັນບໍ່ງາມ ມັນໂງ່ມັນຈ້າ ກໍຈະສະຫຼາດສັກແຫຼມ ມີສະຕິປັນຍາຍິ່ງຂຶ້ນ ວ່າຈັ່ງຊີ້ເດ້. ເອົາ ສະນັ້ນເນາະ ເວລາທີ່ເຫຼືອຢູ່ ກໍຢາກຈະເອົາເລື່ອງພະເຖລະ ພະເຖລະໃນອະດີດຕະການ ໃນພະພຸດທະການ ມາໂອ້ລົມສູ່ຟັງ ຈະໄດ້ເປັນຄະຕິເຕືອນໃຈວ່າເພິ່ນເຮັດຈັ່ງໃດ ພະເຖລະເຫຼົ່ານັ້ນ ບຸກຄົນເຫຼົ່ານັ້ນຈຶ່ງເປັນພະອະລະຫັນ ຈຶ່ງໝົດກິເລດ ເພິ່ນສັ່ງສົມບຸນບາລະມີມາຈັ່ງໃດ. ອັນນີ້ເຮົາກໍໄດ້ເອົາເປັນຕົວຢ່າງເນາະ ເປັນແບບຢ່າງຕົ້ນແບບໃຫ້ພວກເຮົາ. ມື້ນີ້ກໍຈະໄດ້ນຳສະເໜີພະເຖລະອີກອົງໜຶ່ງ. ອົງນີ້ເປັນບຸກຄົນທີ່ໜ້າສົນໃຈທີ່ສຸດ. ເປັນຫຍັງຄ່ອຍວ່າຈັ່ງຊັ້ນ? ເປັນບຸກຄົນທີ່ໜ້າສົນໃຈສຳລັບຜູ້ເຖົ້າ. ຜູ້ເຖົ້າເດ້ ປົກກະຕິຜູ້ເຖົ້າຈະເປັນຈັ່ງໃດ? ຄ່ອຍຟັງເນາະ ອັນນີ້ເລື່ອງຜູ້ເຖົ້າເດ້ນີ້ນະ ເລື່ອງຜູ້ເຖົ້າ. ແຕ່ວ່າຜູ້ໜຸ່ມອາຍ ເລື່ອງຜູ້ເຖົ້າ ແຕ່ວ່າຜູ້ໜຸ່ມອາຍເດ້. ເຮົາໄປວ່າ ໂອ້ຍ ຜູ້ເຖົ້ານີ້ເຮັດອີ່ຫຍັງບໍ່ໄດ້ດອກ ໝົດສະພາບ ໝົດທາດຂາດຄຸນແລ້ວ ຄິດຜິດແລ້ວນີ້ນະ ວ່າຜູ້ເຖົ້າໝົດທາດຂາດຄຸນ ໝົດສະພາບເນາະ. ແຕ່ວ່າມີຜູ້ເຖົ້າບາງຄົນ ໂອ້ ເກັ່ງກວ່າຜູ້ໜຸ່ມຊະອີກ. ເອົາ ຟັງເບິ່ງເນາະ ຟັງເລື່ອງນີ້ເບິ່ງ ພະເຖລະອົງນີ້ເປັນຈັ່ງໃດ? ພະເຖລະອົງນີ້ເປັນຈັ່ງໃດ? ໃນສະໄໝພຸດທະການ ພະພຸດທະເຈົ້າປະທັບຢູ່ທີ່ເມືອງສາວັດຖີ ມີພາມຜູ້ໜຶ່ງ ພາມຜູ້ໜຶ່ງເນາະ ເປັນຄົນມີຖານະດີ ລ່ຳລວຍ. ຈຳໄວ້ໃຫ້ດີເດີ ຜູ້ໃດຈະສ້າງຄອບຄົວນະ ຈຳໄວ້ໃຫ້ດີເລີຍເລື່ອງນີ້ນະ. ກໍມີລູກຫຼາຍຄົນ ມີລູກມີຫຼານຫຼາຍຜູ້ຫຼາຍຄົນ ເປັນຄົນມີຖານະຄອບຄົວດີ ລະດັບເສດຖີເນາະ ຮັ່ງມີດີໄດ້ ລ້ຽງລູກລ້ຽງເຕົ້າລ້ຽງຄອບຄົວໃຫຍ່ມາແລ້ວ ກໍໄດ້ແບ່ງຊັບສົມບັດເຫຼົ່ານັ້ນໃຫ້ລູກໝົດ ບໍ່ມີເຫຼືອ. ແຕ່ວ່າມັນແປກປະຫຼາດໃນຊີວິດຄົນນີ້ເນາະ ລູກເມຍຂອງທ່ານພາມຜູ້ນີ້ ບໍ່ຄ່ອຍຈະດີປານໃດ ຕາມເບິ່ງນີ້ນະ. ເມື່ອພໍ່ແມ່ແບ່ງຊັບສົມບັດໃຫ້ແລ້ວ ຊ້ຳພັດບໍ່ລ້ຽງ ນີ້ເດ້ ຜູ້ເປັນເມຍ ກໍໄປສົມຮູ້ຮ່ວມຄິດກັບລູກ ຍຶດອຳນາດເນາະ ຍຶດອຳນາດ ແລ້ວກໍຂັບໄລ່ໄສ່ສົ່ງ ບໍ່ລ້ຽງ ບໍ່ເກືອ ບໍ່ດູ ບໍ່ແລ. ຕາພາມຜູ້ນີ້ກໍເລີຍ ໂອ້ຍ ໝົດທີ່ເພິ່ງແລ້ວ ເປັນພາມຕົກທຸກໄດ້ຍາກ ໄປຫາຂໍເຂົ້າຂໍນ້ຳເຂົາກິນເດ້. ເຫັນບໍ່ລະແມ່ຕູ້ເອີຍ? ເຫັນບໍ່ລູກຫຼານເຮົານະ ເປັນຈັ່ງຊີ້ກໍມີເດ້. ປົກກະຕິພໍ່ແບ່ງຊັບສົມບັດໃຫ້ແລ້ວເນາະ ໜ້າຊິວ່າ ດູແລພໍ່ໃຫ້ດີແມ ດູແລໃຫ້ດີ ບໍ່ໃຫ້ອົດໃຫ້ຢາກ ແມ່ນບໍ່ລະ? ຜູ້ເປັນເມຍກໍເໝືອນກັນ ໂອ້ ຜົວເຮົານີ້ເນາະ ແກ່ເຖົ້າແລ້ວ ເຮົາກໍຄວນຈະເບິ່ງແຍງກັນເນາະ ຮັກກັນເນາະ ຍາມເມື່ອແກ່ເມື່ອເຖົ້າ. ອັນນີ້ໄປເຂົ້າກັບລູກ ຍຶດອຳນາດເນາະ ຍຶດອຳນາດເບິດ. ອີຕາພາມເຖົ້ານີ້ກໍ ໂອ້ຍ ຊິໄປຈັ່ງໃດນໍນີ້ ຊີວິດກູນີ້ເນາະ ຂໍທານເລ່ລ່ອນພະເນຈອນບາດນີ້ ເອ ຊິໄປເພິ່ງໃສນໍ ອັນນີ້ນໍ ຜູ້ຂ້ານີ້ເນາະ ລູກເຕົ້າກໍບໍ່ເບິ່ງ ເມຍກໍບໍ່ເບິ່ງ ໄປຈັ່ງໃດ? ແຕ່ວ່າເດຊະບຸນເນາະ ເດຊະບຸນເດ້ ສະໄໝເພິ່ນຍັງໜຸ່ມໆ ພະສາລີບຸດມາບິນບາດ ເພິ່ນກໍໄດ້ໃສ່ບາດພະສາລີບຸດ ເຫັນພາບພະສາລີບຸດນັ້ນຕິດຫູຕິດຕາ ນຶກເຖິງພະສາລີບຸດ ໂອ້ຍເນາະ ເຮົານີ້ກໍບໍ່ມີທີ່ເພິ່ງແລ້ວ ໄປບວດ ໄປຢູ່ນຳພະນຳເຈົ້າດີກວ່າ ເປັນສັງຄະລີ ວ່າຊັ້ນເດ້ ເປັນສັງຄະກາລີ ເປັນສັງຄະລີ. ໄປເນາະ ເຂົ້າໄປໃນພະເຊຕະວັນສາວັດຖີ ກໍໄປຂໍຢູ່ນຳພະ ບອກວ່າ ຂ້ານ້ອຍເປັນອີຕາພາມເຖົ້າ ຂ້ານ້ອຍ ລູກກໍບໍ່ເບິ່ງບໍ່ແຍງ ເມຍກໍບໍ່ເບິ່ງ ຂັບໄລ່ໄສ່ສົ່ງຂ້ານ້ອຍ ຂ້ານ້ອຍບໍ່ມີທີ່ເພິ່ງ ຂ້ານ້ອຍຂໍອາໄສຢູ່ນຳວັດນຳວາ ພໍໄດ້ລ້ຽງຊີວິດໄປມື້ໆວັນໆ ຂ້ານ້ອຍ. ພະເຈົ້າພະສົງກໍ ໂອ້ ເນາະ ຜູ້ເຖົ້າຜູ້ແກ່ໝູ່ນີ້ເນາະ ເອົາ ເຮັດອີ່ຫຍັງໄດ້ແດ່ເນາະເຈົ້ານະ ເຮັດອີ່ຫຍັງໄດ້ແດ່? ຂ້ານ້ອຍກໍເສຍຫຍ້າ ຂ້ານ້ອຍ ເສຍຫຍ້າໄດ້ ຂ້ານ້ອຍ ເສຍຫຍ້າວັດ ແລ້ວກໍປັດຕາດກວາດຍຸງກໍໄດ້ ຕົ້ມນ້ຳຮ້ອນກໍໄດ້ ຂ້ານ້ອຍ ໃຫ້ຂ້ານ້ອຍຊັກຜ້າກໍໄດ້ ໃຫ້ຂ້ານ້ອຍຖູສາລາກໍໄດ້ ເຫັນບໍ່? ດວງຄົນນະ ດວງຄົນເຫັນບໍ່ລະ? ບໍ່ລືມສິນລືມທຳ ບໍ່ລືມສາສະໜາ ຄິດຮອດ ມາຢູ່ນຳວັດ ແມ່ນບໍ່ລະ? ພະເຈົ້າພະສົງກໍເອົາລະ ອອກເອີຍ ເຮັດຕາມທີ່ເຈົ້າເຮັດໄດ້ເດີ. ແຕ່ລະເຊົ້າແຕ່ລະເວນກໍເສຍຫຍ້າ ເສຍຫຍ້າແລ້ວກໍປາດ ບ່ອນໃດຫົກເສຍຫຍ້າ ຄືແມ່ຕູ້ອີ່ຫຍັງ ວັນທອງເນາະ ຄືແມ່ຕູ້ວັນທອງເນາະ ເສຍຫຍ້າເນາະ ເດ້ ເສຍຫຍ້າວັດໄດ້ບຸນເດ້ແມ່ຕູ້ເອີຍ ເສຍຫຍ້າວັດໄດ້ບຸນ ອະນາໄມວັດໄດ້ບຸນຫຼາຍເນາະ ກວາດ ພໍ່ຕູ້ ຕົ້ມນ້ຳຮ້ອນເດີ ຄືພໍ່ຕູ້ມອນເຮົານີ້ນະ ຄືຄ້າຍໆຕູ້ມອນນີ້ນະ ຕູ້ມອນບໍ່ມາຟັງເນາະເລື່ອງນີ້ເນາະ ຄືຕູ້ມອນຂະໜາດນີ້ ມາບັດນີ້ ຕົ້ມນ້ຳອຸ່ນ ຕົ້ມນ້ຳຮ້ອນ ພໍ່ຕູ້ ຖູສາລາ ຖູ ພໍ່ຕູ້ ຕັກນ້ຳໃສ່ໄຫ ລ້າງຕີນ ຕັກ ເຮັດ ບໍ່ເຄີຍອັນນັ້ນເລີຍເດ້. ພະເຈົ້າພະສົງໃຊ້ງານ ບໍ່ເຄີຍຈົ່ມ ບໍ່ເຄີຍວ່າຈັກຄຳເນາະ ບໍ່ເຄີຍຈົ່ມ ບໍ່ເຄີຍວ່າ ໄດ້ອາໄສເຂົ້າກົ້ນບາດພະບາດນີ້ ອົງນັ້ນເຫຼືອກໍເອົາ ເອົາ ພໍ່ຕູ້ ເອົາ ອັນນີ້ກໍເຫຼືອ ເອົາ ຜູ້ນັ້ນເຫຼືອ ຜູ້ນີ້ເຫຼືອເນາະ ເພິ່ນກໍຊິຕັກຊິຈົງໃຫ້ໄດ້ຕິບໍ່ເນາະ ມີໂຕປາກໍເອົາໂຕປາເນາະ ມີກ້ວຍກໍກ້ວຍໃຫ້ ອ້ອຍກໍໃຫ້ໄປຕາມນັ້ນ ກໍຢູ່ດີກິນດີຢູ່ດອກ ບໍ່ລຳບາກດອກເນາະ ພະເຈົ້າພະສົງກໍເບິ່ງແຍງສົມຄວນຢູ່. ຢູ່ມາມື້ໜຶ່ງ ເອີຍເນາະ ຢາກບວດເດ້ ຄິດຢາກບວດນະ ເນຍ ເພິ່ນຊື່ຫຍັງ ໄດ້ລືມບອກຊື່ໄປເນາະ ຊື່ວ່າລາທະພາມເນາະ ອອກຕົນຍາດໂຍມກໍເຄີຍໄດ້ຍິນແລ້ວ ແຕ່ວ່າອາດຈະບໍ່ລະອຽດ ລາທະພາມເນາະ ຢາກບວດເດ້ເນາະ ເຮົາຢູ່ຊີ້ກໍດີຢູ່ດອກ ແຕ່ວ່າ ບາດ ຖ້າໄດ້ບວດປະພຶດປະຕິບັດທຳ ຄືພະເຈົ້າພະສົງນີ້ ເປັນຈັ່ງໃດຄ່ອຍຢາກບວດລະແມ່ຕູ້ຕາ? ຮະ ເປັນຫຍັງພາມຜູ້ນີ້ຈັ່ງຢາກບວດ? ອຸປະນິໄສເກົ່າແມ່ນບໍ່? ອຸປະນິໄສເກົ່າກໍບໍ່ວ່າດອກ ອຸປະນິໄສໃໝ່ນີ້ນະ ເປັນຈັ່ງໃດອຸປະນິໄສໃໝ່ນະ? ຮະ? ເອົາ ແມ່ຂາວອຳພາວັນ ອຸປະນິໄສໃໝ່ເປັນຈັ່ງໃດ? ອຸປະນິໄສເກົ່ານີ້ເຄີຍສັ່ງສົມ ເຄີຍສ້າງບຸນບາລະມີມາແລ້ວ ອຸປະນິໄສໃໝ່ບາດນີ້ເປັນຈັ່ງໃດ? ຖືກຕ້ອງຄັກບາດນີ້ ຢູ່ວັດເຫັນພະເຈົ້າພະສົງເນາະ ເພິ່ນໄຫວ້ພະກໍມາໄຫວ້ພະ ເພິ່ນສູດມົນກໍມາສູດມົນ ບໍ່ຄືສັງກະລີວັດເຮົາເດ້ ບໍ່ມາ ໄຫວ້ພະກໍບໍ່ມາ ວຽນທຽນກໍບໍ່ມາ ບໍ່ຮ່ວມກິດຈະກຳນະ ເໝືອນຄົນຢູ່ລະວັດ. ແຕ່ອັນນັ້ນບໍ່ແມ່ນຈັ່ງຊີ້ເດ້ ເພິ່ນຈະມາຮ່ວມເນາະ ມາໄຫວ້ພະສູດມົນນຳພໍ່ແມ່ຄູບາອາຈານ ເຫັນພາບອັນນີ້ມັນເລີຍເສບຄຸ້ນເດ້ ອຸປະນິໄສໃໝ່ເກີດຂຶ້ນມາ ຢາກບວດຄືພະ ຢາກເຮັດຄືເພິ່ນນີ້ນະ ຢາກໃສ່ຜ້າເຫຼືອງ ຢາກເຮັດຄືເພິ່ນ ຢາກອຸ້ມບາດບິນບາດຈັ່ງຊີ້ນະ ຢາກເຮັດຈັ່ງຊີ້ ເລື່ອງຂອງເລື່ອງມັນນະ ໂອ້ ຢາກບວດພະເຈົ້າພະສົງ ໂອ້ຍ ພໍ່ຕູ້ເອີຍ ເຈົ້າມັນແກ່ເຖົ້າແລ້ວ ຈະໄປບວດຈັ່ງໃດກ່ອນນີ້ ປະຕິບັດບໍ່ໄດ້ດອກ ບິນບາດກໍຍາກ ເອົາຢູ່ຈັ່ງຊີ້ແຫຼະ ຊີ້ເດ້. ພະເຈົ້າພະສົງນີ້ບໍ່ອະນຸເຄາະໃນການບວດ ແຕ່ອະນຸເຄາະໃນການໃຫ້ທີ່ຢູ່ອາໄສ ໃຫ້ຜ້າໃຫ້ຜ່ອນ ໃຫ້ອາຫານການກິນເນາະ ໃຫ້ຈັ່ງຊີ້. ບັດນີ້ເພິ່ນຢາກບວດແຮງຫຼາຍ ໂອ້ຍ ກິນເຂົ້າບໍ່ແຊບ ນອນບໍ່ຫຼັບ ແມ່ນຕູ້ເອີຍ ເບິ່ງເດີ ເບິ່ງໃຫ້ດີເດ້ ຢາກບວດແຮງຫຼາຍຈົນວ່າກິນເຂົ້າບໍ່ໄດ້ ນອນບໍ່ຫຼັບ ເປັນຫຍັງຄືເປັນຈັ່ງຊັ້ນ? ຢາກບວດແຮງ ເຫັນວ່າມັນເສບຄຸ້ນ ໝາຍຄວາມວ່າຢູ່ໃນວັດໃນວານີ້ນະ ເປັນພະເປັນຈົວເບິດ ມີເພິ່ນຜູ້ດຽວເປັນຄົນ ເພິ່ນລະຢາກເຮັດຄືໝູ່ຊັ້ນເດ. ບາດນີ້ພະພຸດທະເຈົ້າສ່ອງຍານເນາະ ພະພຸດທະເຈົ້ານີ້ສ່ອງຍານ ແຜ່ຂາຍພະຍານ ນອນຍາມມື້ເຊົ້າ ແຜ່ຂາຍພະຍານ ໄປເຫັນລາທະພາມຜູ້ນີ້ເນາະ ແລ້ວກໍພິຈາລະນາຕໍ່ໄປວ່າ ໂອ້ ລາທະພາມນີ້ມີອຸປະນິໄສ ມີອຸປະນິໄສເດ້ ຈະເປັນພະອະລະຫັນເດ້ ບໍ່ແມ່ນຄົນທຳມະດາເດ້ອົງນີ້ນະ ພາມຜູ້ເຖົ້າຜູ້ນີ້ບໍ່ທຳມະດາເດ້. ພະພຸດທະເຈົ້າສະເດັດທັນທີເລີຍ ມື້ເຊົ້າ ມື້ອື່ນມາ ສະເດັດໄປ ເຫັນລາທະພາມເສຍຫຍ້າງອດໆຢູ່. ທ່ານພາມ ທ່ານເຮັດອີ່ຫຍັງຢູ່ຊຸມື້ນີ້ນະ? ໂອ້ຍ ຂ້ານ້ອຍເສຍຫຍ້າ ຂ້ານ້ອຍ ປັດຕາດກວາດຍູ ຖູສາລາໄປ ກໍເວົ້າໄປເນາະ. ພະເຈົ້າພະສົງບໍ່ອະນຸເຄາະ ບໍ່ອະນຸເຄາະຢູ່ ຂ້ານ້ອຍ ອະນຸເຄາະສະເພາະທີ່ຢູ່ອາໄສ ຂອງຢູ່ຂອງກິນ ຂ້ານ້ອຍ ແຕ່ວ່າບໍ່ອະນຸເຄາະ ຂ້ານ້ອຍ ແນວໜຶ່ງ ຂ້ານ້ອຍ. ແມ່ນຈັ່ງໃດ? ບໍ່ອະນຸເຄາະໃນການບວດໃຫ້ ຂ້ານ້ອຍ ຂ້ານ້ອຍຂໍບວດ ເພິ່ນກໍບໍ່ບວດໃຫ້ ຂ້ານ້ອຍ. ອ້າວ ບາດນີ້ ພະພຸດທະອົງກໍເດີນເລີຍໄປ ເດີນເລີຍໄປ. ໄດ້ໂອກາດ ພະເຈົ້າກໍປະຊຸມສົງ ນີ້ ປະຊຸມສົງ ເອີ້ນພະເຈົ້າພະສົງມາປະຊຸມກັນ ປະກາດອອກມາວ່າ ໃຫ້ຕາພາມນັ້ນມາພ້ອມເດ້ ມາປະຊຸມນຳເດ້. ຜູ້ໃດລະນຶກເຖິງຄຸນຂອງພາມນີ້ແດ່ ເນຍ ທີ່ຢູ່ໃນເນຍ ມີບໍ່ ລະນຶກເຖິງຄຸນພາມ? ພະສາລີບຸດກໍຍົກໄມ້ຍົກມື ແລ້ວກໍບອກວ່າ ຂ້ານ້ອຍລະລຶກເຖິງຄຸນພາມຜູ້ນີ້. ລະລຶກຈັ່ງໃດ? ສະໄໝກ່ອນໂດນມາແລ້ວ ຫຼາຍປີແລ້ວ ຂ້ານ້ອຍໄປບິນບາດຜ່ານໄປທາງບ້ານຂອງທ່ານພາມນີ້ແຫຼະ. ພາມນີ້ໄດ້ໃສ່ບາດຂ້ານ້ອຍ ເອົາເຂົ້າຈອງໜຶ່ງໃສ່ບາດຂ້ານ້ອຍ ເຂົ້າຈອງດຽວເດ້ ບໍ່ໄດ້ໃສ່ກັບຊ້ຳເດ້. ຂ້ານ້ອຍຍັງລະລຶກເຖິງຄຸນຂອງພາມນັ້ນຢູ່ບໍ່ເຊົາ. ພະພຸດທະເຈົ້າກໍເລີຍບອກວ່າ ຖ້າທ່ານລະລຶກເຖິງຄຸນພາມນີ້ ກໍຄວນຈະສົງເຄາະພາມນີ້ ໃຫ້ພາມນີ້ບວດນະ ເອົາພາມນີ້ບວດຊະ. ພະສາລີບຸດກໍຮັບເນາະ ໂດຍ ຂ້ານ້ອຍ ຂ້ານ້ອຍຈະຈັດການບວດພາມນີ້. ຕັ້ງແຕ່ນັ້ນເປັນຕົ້ນມາເນາະ ພະພຸດທະເຈົ້າຈະບໍ່ບວດໃຫ້ອີກແລ້ວເດ້ ໃຫ້ພະເຈົ້າພະສົງບວດແບບ ຍັດຕິຈະຕຸທະກຳມະວາຈາ ພະເຈົ້າພະສົງບວດເອງ. ສະນັ້ນນີ້ ພະສາລີບຸດເປັນອຸປັດຊາແຕ່ມື້ນັ້ນເລີຍເດ້ ເປັນພະອຸປັດຊາອົງທຳອິດເລີຍເດ້. ແລະກໍລາທະພາມຜູ້ນີ້ແຫຼະ ກໍໄດ້ບວດຍັດຕິຈະຕຸທະກຳມະວາຈາຕັ້ງແຕ່ຕົ້ນເປັນຕົ້ນມາ ຕັ້ງແຕ່ນັ້ນ ແລ້ວເທົ່າຮອດຊຸມື້ນີ້ເນາະ ເທົ່າຊຸມື້ນີ້. ສະໄໝກ່ອນພະພຸດທະເຈົ້າບວດດ້ວຍເອຫິພິກຂຸເດ້. ສະນັ້ນພະພຸດທະເຈົ້າກໍເລີຍຍົກອຳນາດເນາະ ການບວດສັງຄະກຳນີ້ໃຫ້ພະເຈົ້າພະສົງເຮັດຕໍ່ໄປ. ລາທະພາມນີ້ໄດ້ບວດແລ້ວກໍຈະຢູ່ນຳພະສາລີບຸດຫັ້ນແຫຼະ ເປັນລູກສິດພະສາລີບຸດເດ້ບັດນີ້ເດ້. ເຄີຍໃສ່ບາດພະສາລີບຸດເທື່ອດຽວເນາະ ກໍຕິດພັນຕິດແທດກັບພະສາລີບຸດ ອັດທະຍາໄສຖືກກັນດີເດ້. ບັດນີ້ລາທະພາມຜູ້ນີ້ເປັນພະໃໝ່ເດ້ ເປັນພະຜູ້ເຖົ້າ ເປັນພະໃໝ່ເນາະ ເຮັດຈັ່ງໃດລະ? ພະໃໝ່ກໍຕ້ອງອຸປະຖຳອຸປະຖາກ ເຮັດວຽກເຮັດງານເດ້. ຜູ້ບວດເກົ່າເພິ່ນກໍພັນສາຫຼາຍກວ່າເນາະ ກໍໄດ້ເຮັດຈັ່ງໃດແດ່ລະ? ໄດ້ຖູສາລາ ໄດ້ຈັດເສນາສະນະ ຈັດນ້ຳດື່ມນ້ຳໃຊ້ ໄດ້ອຸປະຖຳອຸປະຖາກພະເຈົ້າພະສົງ. ພະສາລີບຸດເຫັນວ່າ ໂອ້ ພະລາທະນີ້ເນາະ ບວດມາໃໝ່ຕອນເປັນຜູ້ເຖົ້ານີ້ ລຳບາກເດ້ນີ້ນະ ລຳບາກຫຼາຍ ຕ້ອງອຸປະຖາກພະເຈົ້າພະສົງຈຳນວນຫຼວງຫຼາຍອົງນີ້ນະ. ແຕ່ເພິ່ນກໍບໍ່ຈົ່ມບໍ່ວ່າດອກ ບໍ່ມີເວລາໄດ້ປະພຶດປະຕິບັດທຳເດ້ ເວລາພັກຜ່ອນກໍຊິບໍ່ມີສ່ຳນັ້ນນີ້ນະ. ພະສາລີບຸດກໍເລີຍພາລາທະພາມນີ້ ພະລາທະນີ້ ໜີໄປຢູ່ວິເວກ ໄປຢູ່ວິເວກ. ຖ້າຂຶ້ນຢູ່ທີ່ນີ້ຕໍ່ໄປນະ ຈະບໍ່ມີເວລາໄດ້ປະພຶດປະຕິບັດທຳ ກໍໄດ້ໄປສູ່ວິເວກ ບ່ອນປ່າບ່ອນດົງພຸ້ນນະ ກໍສອນກຳມະຖານໃຫ້ປະຕິບັດເນາະ ສອນວິທີໄຫວ້ພະ ສູດມົນ ນັ່ງກຳມະຖານ ປະຕິບັດທຳ. ບັດນີ້ເມື່ອໄປຢູ່ຊັ້ນລະວຽກບໍ່ຫຼາຍແມ່ນບໍ່ລະແມ່ຕູ້? ກໍໄດ້ອຸປະຖາກອຸປະຊາພະສາລີບຸດອົງດຽວເທົ່ານັ້ນ ກໍບໍ່ຍາກບໍ່ໜັກເນາະ ແມ່ນບໍ່? ແຕ່ວ່ານີ້ຢູ່ວັດໃຫຍ່ ໂທ້ ບໍ່ແມ່ນທຳມະດາເນາະ. ໄດ້ຖູສາລາ ໄດ້ປັດຕາດກວາດຍູຖູສາລາ ໄດ້ລ້າງບາດ ໄດ້ ໂອ້ຍ ສາລະພັດເລີຍ ສາລະພັດງານ. ພະລາທະນີ້ເນາະ ເມື່ອອອກຈາກວັດໃຫຍ່ໄປຢູ່ວັດນ້ອຍ ຫຼືວ່າຢູ່ປ່າ ວຽກກໍບໍ່ຫຼາຍ ງານກໍບໍ່ຫຼາຍ ບັດນີ້ຝຶກກຳມະຖານເນາະ ປະຕິບັດເອົາຈິງຈັງເວີຍ. ພະຜູ້ເຖົ້າເອົາຈິງເວີຍ. ເປັນເພາະວ່າເພິ່ນອາຍຸຫຼາຍບໍ? ເວລາເພິ່ນປະຕິບັດທຳຈະໜ້ອຍ ເພິ່ນກໍຊິບໍ່ປະໝາດເນາະ ປະຕິບັດ. ເພິ່ນບອກໄວ້ໃນນັ້ນ ໃນເລື່ອງນັ້ນວ່າ ລ່ວງກະລ່ວງໄປພຽງ 3 ມື້ເທົ່ານັ້ນ ພະລາທະໂຕນີ້ໄດ້ບັນລຸທຳເດ້ ເປັນພະອະລະຫັນເດ້ ໃຊ້ເວລາ 3 ມື້. ເບິ່ງດູ ໃຊ້ເວລາແຄ່ 3 ມື້ເທົ່ານັ້ນ ສາມາດບັນລຸທຳໄດ້. ພະສາລີບຸດນີ້ຊາບວ່າພະລາທະນີ້ເປັນພະອະລະຫັນແລ້ວ ກໍເລີຍໄດ້ພາພະລາທະນີ້ກັບມາ ຄືວ່າສຳເລັດກິດແລ້ວເນາະ ບໍ່ລຳບາກແລ້ວບັດນີ້ ກັບມາ ກໍໄດ້ມາເຝົ້າພະພຸດທະເຈົ້າ. ພະພຸດທະເຈົ້າກໍໄດ້ຖາມພະສາລີບຸດວ່າ ເປັນຈັ່ງໃດສາລີບຸດ ລູກສິດຂອງທ່ານນະ ເຊື່ອຟັງບອກງ່າຍຢູ່ບໍ່? ປົກກະຕິຜູ້ເຖົ້ານີ້ຈະເປັນຈັ່ງໃດລະ? ຫົວດື້ເດ້ເນາະ ຫົວດື້ຖືດີ ມີທິດຖິມານະຫຼາຍຫັ້ນນະ. ເພິ່ນຄິດວ່າເພິ່ນເກີດມາກ່ອນ ເພິ່ນອາບນ້ຳຮ້ອນມາກ່ອນ ເພິ່ນຈັ່ງຊີ້ລະເດ້. ທຳມະຊາດຂອງຜູ້ເຖົ້າລະ ຈະມີທິດຖິມານະວ່າ ອຸ້ຍ ເຮົາຜ່ານໂລກມາຫຼາຍແລ້ວ ຊີ້ນະ. ພະຜູ້ໜຸ່ມຕັກເຕືອນຈະບໍ່ຄ່ອຍຟັງ ແລະ ຕິຕຽນກໍຄຽດ ຊີ້ນະ. ເປັນຄົນທີ່ເວົ້າຍາກໄດ້ຈັກໜ່ອຍວ່າຕໍ່ໄປ. ແຕ່ວ່າພະລາທະອົງນີ້ບໍ່ແມ່ນຈັ່ງຊັ້ນເດ້ ເວົ້າງ່າຍ ບອກງ່າຍ. ພະສາລີບຸດກໍໄດ້ລາຍງານທັນທີເລີຍວ່າ ລູກສິດຂ້ານ້ອຍນີ້ນະ ເປັນຄົນວ່າງ່າຍຂ້ານ້ອຍ ສຸວະໂຈ ເວົ້າງ່າຍ ບອກງ່າຍ. ຂ້ານ້ອຍບອກເທື່ອດຽວເທົ່ານັ້ນ ບໍ່ໄດ້ບອກສອງເທື່ອຈັກເທື່ອ ບອກຄຳດຽວ ເທື່ອດຽວ. ໂອວາທັກຂະໂມ ເປັນຜູ້ອົດທົນຕໍ່ໂອວາດຂ້ານ້ອຍ ບໍ່ເຄີຍຈົ່ມ ບໍ່ເຄີຍວ່າ. ຖ້າເພິ່ນເຮັດອີ່ຫຍັງຜິດ ຂ້ານ້ອຍບອກເທື່ອດຽວເທົ່ານັ້ນ ເພິ່ນກໍຈຳ ແລ້ວກໍປະພຶດປະຕິບັດ ບໍ່ມີໂຕ້ ບໍ່ມີຖຽງ ບໍ່ມີຫຍັງ. ເຫັນບໍ່ລະ? ຜູ້ເຖົ້ານີ້ປົກກະຕິນີ້ເປັນຈັ່ງໃດ? ບອກໄປແລ້ວກໍລືມ ແມ່ນບໍ່? ທຳມະຊາດຂອງຜູ້ເຖົ້າ ບອກອີກກໍລືມອີກ ບອກອີກກໍລືມອີກຢູ່ຫັ້ນແຫຼະ. ມັກຈະຖຽງ ມີເຫດມີຜົນສ່ວນໂຕເພິ່ນ ໂອ້ຍ ປວດແຂ້ງປວດຂາ ປວດຫົວ ຄວາມຈຳບໍ່ດີ ຫຍັງກໍວ່າໄປແລ້ວເນາະ. ແຕ່ພະລາທະບໍ່ເປັນຈັ່ງຊັ້ນ ບອກງ່າຍເວົ້າງ່າຍ ເປັນບຸກຄົນຕົ້ນແບບອີ່ຫຼີເດ້. ພະຜູ້ໜຸ່ມອາຍ ວ່າຊະໄປ ອົງນີ້ນະ ອາຍທັນທີເດ້. ພະພຸດທະເຈົ້ານະ ພະພຸດທະເຈົ້າກໍເລີຍຕັດວ່າ ສາລີບຸດ ຖ້າທ່ານມີລູກສິດແບບນີ້ ທ່ານຈະຮັບເທົ່າໃດ? ໂອ້ໂຫ ຖ້າທ່ານມີລູກສິດເວົ້າງ່າຍ ບອກງ່າຍ ສອນງ່າຍຈັ່ງຊີ້ ຊິຮັບເທົ່າໃດ? ພະສາລີບຸດບອກວ່າ ໂອ້ຍ ຂ້ານ້ອຍ ຖ້າຂ້ານ້ອຍມີລູກສິດຈັ່ງຊີ້ ຂ້ານ້ອຍຮັບບໍ່ອັ້ນ ເປັນຮ້ອຍເປັນພັນກໍໄດ້ ຖ້າລູກສິດຈັ່ງຊີ້ນະ. ຖ້າພວກຫົວດື້ໜ້າດ້ານ ອວດດີອວດເກັ່ງນີ້ ໂອ້ໂຫ ອົງຜູ້ດຽວກໍພໍແຮງແລ້ວແມ່ນບໍ່ລະ? ມື້ນັ້ນໄດ້ນຳສະເໜີພະຫົວດື້ມາແມ່ນບໍ່? ພະຫົວດື້ຊື່ວ່າຈັ່ງໃດ? ຮະ? ແມ່ຕູ້ຕາຈຳໄດ້ບໍ່? ພະຫົວດື້ ຜູ້ໃດຈຳໄດ້ພະຫົວດື້? ແມ່ອຳມາລາຈຳໄດ້ບໍ່? ນັ້ນ ເຫັນບໍ່ລະ? ຫົວດື້ຄັກກວ່າຫຍັງບາດນີ້. ແມ່ໃສເດ້? ຈຳບໍ່ໄດ້. ແມ່ນາງເດ້? ບໍ່ໄດ້. ຄົນຢູ່ໃກ້ຊິດຕິດແທດພະພຸດທະເຈົ້າແທ້ໆເດ້. ພະສັນນະເດ້ ແມ່ນບໍ່ນະ? ໂອ້ ອັນນັ້ນຫົວດື້ທີ່ສຸດເດ້. ອົງນີ້ຫົວຈັ່ງໃດລະ? ຫົວບໍ່ດື້ເນາະ ອົງນີ້ເນາະ ເວົ້າງ່າຍບອກງ່າຍ. ພະສາລີບຸດວ່າ ຖ້າຂ້ານ້ອຍໄດ້ລູກສິດຈັ່ງຊີ້ ຂ້ານ້ອຍຊິຮັບບໍ່ອັ້ນ ຂ້ານ້ອຍ. ເບິ່ງດູ ສອນງ່າຍຂະໜາດໃດແມ່ຕູ້ ຄຳດຽວ ຄຳດຽວ ຄຳດຽວ. ໄປສອນກຳມະຖານໃຫ້ປະຕິບັດທຳສາມມື້ເປັນພະອະລະຫັນ ມັນຂະໜາດຂອງຄົນເລີຍເດ້ນີ້ເດ້. ພະຜູ້ເຖົ້າເຮັດໄດ້ສ່ຳນີ້ນະ ມັນສຸດຍອດແລ້ວເດ້. ພະຜູ້ໜຸ່ມອາຍບໍ່ລະບາດນີ້ແມ່ຕູ້ເອີຍ? ອາຍຕົງໃດລະ? ເອົາແມ້ເຈົ້ານະ ສາມມື້ເຈົ້າເຮັດໄດ້ບໍ່ເປັນພະອະລະຫັນ? ເອົາແມ້ ເອົາແມ້ເຈົ້ານະເດ້. ແລ້ວກໍບໍ່ຫົວດື້ນະ ເປັນຄົນຂະຫຍັນໝັ່ນພຽນ ເປັນຄົນດຸຄົນໝັ່ນວ່າຊະໄປ. ສົມຢາກບວດອີ່ຫຼີເດ້. ບໍ່ຄືບາງອົງຢາກບວດແລ້ວ ບວດແລ້ວມາຂີ້ຄ້ານນີ້ ບໍ່ເປັນຕາເອົາທີນີ້. ອົງນີ້ບໍ່ແມ່ນເດ້ ອົງນີ້ນະ ບວດແລ້ວເອົາຈິງເດ້. ສະນັ້ນຢ່າດູຖູກພະຜູ້ເຖົ້າຜູ້ແກ່ເດີ. ຄືຜູ້ໃດລະ? ອັນນີ້ຝ່າຍຜູ້ຊາຍເດ້. ຝ່າຍຜູ້ຍິງຄືໃຜ? ພະຜູ້ເຖົ້າຜູ້ຍິງຄືໃຜ? ຮະ? ນຶກໄດ້ບໍ່? ເຄີຍເອົາມາສາຍໝົດແລ້ວນະ. ເອົາພະພິກຂຸນີເຖົ້າ ແບບຊື່ເພິ່ນວ່າຈັ່ງໃດ ທີ່ວ່າບອກງ່າຍ ສອນງ່າຍ ປະຕິບັດທຳ ຈຳໄດ້ບໍ່ລະ? ບໍ່ໄດ້ເນາະ. ພະຫູປຸດຕິກະພິກຂຸນີ ແປວ່າພະພິກຂຸນີທີ່ມີລູກຫຼາຍ. ອັນນັ້ນກໍບວດຕອນແກ່ລູກຖິ້ມຄືກັນເດ້ ຄືກັນປັບ ສະໄຕລ໌ດຽວກັນເລີຍ. ແບ່ງຊັບສົມບັດໃຫ້ເຂົາເຈົ້າ ແລ້ວເຂົາກໍຍຶດອຳນາດ ບໍ່ສົນໃຈ ບໍ່ຫົວຊາ ແລ້ວກໍເວົ້າດູຖູກຢຽດຫຍາມ ເວົ້າກະທົບກະແທກແດກດັນເນາະ. ເວີຍ ກູຊິມີປະໂຫຍດຫຍັງ ກໍຢູ່ນຳເດັກນ້ອຍພວກນີ້ເວີຍ ຢູ່ນຳລູກເຕົ້າ ໜີໄປບວດດີກວ່າ ໄປອາລາດ. ໄປບວດແລ້ວກໍ ໂອ້ຍ ບັດນັ້ນກໍບວດໃໝ່ເນາະ ເປັນພະຜູ້ຍິງຜູ້ເຖົ້າ. ບວດໃໝ່ເຂົາກໍໃຊ້ຕົ້ມນ້ຳຮ້ອນ ໃຊ້ປັດຕາດກວາດຍຸງ ໃຊ້ຕັກນ້ຳ ໂອ້ ສາລະພັດ. ເພິ່ນກໍບໍ່ປາກບໍ່ຈົ່ມ ບໍ່ວ່າຫຍັງຈັກຄຳ. ບໍ່ວ່າ ບໍ່ຫົວດື້ຖືດີ ບໍ່ອວດເຕັງອວດດີຈັກຢ່າງເລີຍ. ຕົ້ມນ້ຳຮ້ອນໄປນຳເນາະ ປະຕິບັດທຳໄປນຳ ເດີນຈົງກົມ ໜ້າມືດຕາລາຍກໍກອດເສົາວຽນທຽນ ອັນ ບໍ່ແມ່ນວຽນທຽນ ເດີນຈົງກົມ ກອດເສົາເດີນຈົງກົມ. ບໍ່ຄິດມີຜູ້ໃດພາເຮັດເດ້ນີ້. ຢ້ານຕົວເອງລົ້ມເດິກ ບໍ່ນອນເດ້. ເພິ່ນບໍ່ຄ່ອຍຫຼັບຄ່ອຍນອນ ປະຕິບັດທຳ ບໍ່ໄດ້ດົນ ເປັນພະອະລະຫັນຄືກັນ ອົງນີ້ນະ. ຄູ່ນີ້ນີ້ ບໍ່ໜ້າຈະເຈີກັນເນາະ ບໍ່ເຈີກັນກໍຍັງວ່ານະ. ຝ່າຍຜູ້ຍິງນີ້ແມ່ນຄູ່ນີ້ແຫຼະ ຜູ້ນີ້ແຫຼະ ພະຫູປຸດຕິກາພິກຂຸນີນີ້ ເວົ້າງ່າຍ ສອນງ່າຍ ບອກງ່າຍ ປະຕິບັດທຳບໍ່ດົນ ເປັນພະອະລະຫັນ. ພວກພິກຂຸນີໜຸ່ມທັງຫຼາຍ ເຄີຍເວົ້າຫຍອກເວົ້າຫຍັນເນາະ ບ່ອນເພິ່ນບໍ່ຮູ້ວ່າເພິ່ນເປັນພະອະລະຫັນ ໜາວແລ້ວບໍ່ບາດນີ້? ຕ້ອງຂໍຂະມາລາໂທດກັນຢ່າງໃຫຍ່ເດ້ນະ. ອາຍຊ້ຳໂຕບາດນີ້ ອາຍແລ້ວ ຕົວເອງບວດກ່ອນ ບໍ່ໄດ້ໜ້າໄດ້ຫຼັງອີ່ຫຍັງ ມົວແອ່ນໆໆຢູ່ເນາະ. ເອົາ ບາດນີ້ເນາະ ມາເຖິງອົງນີ້ບາດນີ້ ພະພຸດທະເຈົ້າຍົກຍ້ອງເດ້ ພິກຂຸທັງຫຼາຍເລີຍບາດນີ້ນະ. ພິກຂຸທັງຫຼາຍຄວນເອົາຕົວຢ່າງພະລາທະນີ້ ຄວນເປັນຜູ້ບອກງ່າຍ ເວົ້າງ່າຍ ສອນງ່າຍແບບນີ້. ເຫັນບໍ່ລະ? ຕ້ອງຕົ້ນແບບເລີຍ ກາຍເປັນບຸກຄົນຕົ້ນແບບເລີຍເດ້ນີ້ນະ. ພະພຸດທະເຈົ້າສາທຸການເດ້ແມ່ຕູ້ ເພາະພະສາລີບຸດລາຍງານແລ້ວ ສາທຸ ສາທຸ ສາທຸ. ພະເຈົ້າພະສົງຄວນເອົາພະອົງນີ້ເປັນຕົວຢ່າງ ເປັນແບບຢ່າງ ຄວນເອົາຕົວຢ່າງຈັ່ງຊີ້. ເຫັນບໍ່? ພະໜຸ່ມທັງຫຼາຍໜາວເປັນແຖບໆເລີຍແມ່ຕູ້ເອີຍ ໜາວເລີຍບາດນີ້. ນອກຈາກອາຍຸຫຼາຍ 70-80 ແລ້ວບໍ່ນີ້ນະ ບໍ່ຕ່ຳ 70 ລະ ອົງນີ້ນະ ແກ່ແລ້ວ ແກ່ຫຼາຍອີ່ຫຼີ. ຕາມເພິ່ນເວົ້າເນາະ, ແຕ່ກໍບໍ່ໄດ້ບອກອາຍຸໄວ້ດອກ, ແຕ່ວ່າກໍແກ່ເຕີບ. ເປັນຄົນດຸໝັ່ນຂະຫຍັນ, ເປັນຄົນມີຄວາມພຽນ, ເປັນຄົນບອກງ່າຍ, ເວົ້າງ່າຍ, ສອນງ່າຍ. ພະພຸດທະເຈົ້າໄດ້ຕັ້ງເດ້ແມ່ຕູ້, ຕັ້ງພະລາທານີ້ ເອຕະທະຄະເດ້ ເປັນຜູ້ວ່າງ່າຍທີ່ສຸດໃນສາສະໜາຂອງເພິ່ນ. ເຫັນບໍ່ລະ? ພະລາທານີ້ເປັນຜູ້ເລີດກວ່າພິກຂຸທັງຫຼາຍ ໂດຍຄວາມເປັນຜູ້ວ່າງ່າຍ ສອນງ່າຍ. ໂອ້ ຕຳແໜ່ງນີ້ບໍ່ແມ່ນທຳມະດາເດ້ແມ່ຕູ້ເອີຍ, ໄດ້ຮັບຕຳແໜ່ງນະ ເອຕະທະຄະນະ ວ່າເປັນຜູ້ເລີດກວ່າພິກຂຸທັງຫຼາຍ ເປັນຜູ້ວ່າງ່າຍ. ກໍຊິອາຍຄັກນີ້ນະ, ພະໜຸ່ມເນນນ້ອຍອາຍເປັນແຖບໆເລີຍ. ບໍ່ແມ່ນວ່າເປັນພະອະລະຫັນທຳມະດາເດ້ເນາະ. ແລ້ວຍັງບໍ່ພໍແມ່ຕູ້, ເປັນຜູ້ທີ່ມີປະຕິພານເປັນເລີດ, ເວົ້າທຳມະ ສະແດງທຳມະເກັ່ງຄືກັນ. ຜູ້ເຖົ້າອົງນີ້ນະ ເປັນພະອະລະຫັນແລ້ວເນາະ. ພະເຈົ້າພະສົງທັງຫຼາຍກໍສັນລະເສີນເດ້. ປາດໂທ້ເນາະ, ອັນອຸປະຊາກັບລູກສິດນີ້ນະ, ພະເຈົ້າພະສົງກໍມາສົນທະນາກັນໃນໂຮງທຳວ່າ ພະສາລີບຸດນີ້ກໍສຸດຍອດ ຄວາມເປັນຄົນກະຕັນຍູ. ອີຕາພາມ ມັນ ຍາພໍ່ພາມເພິ່ນນີ້ນະ ຍາພໍ່ລາທາ ໃສ່ບາດເທື່ອດຽວໜຶ່ງກໍຍັງບໍ່ລືມບຸນລືມຄຸນເພິ່ນ, ເປັນເລີດໃນການກະຕັນຍູ. ອັນພະລາທາອົງນີ້ກໍສຸດຍອດ ເປັນຜູ້ເວົ້າງ່າຍສອນງ່າຍ ບໍ່ດື້ບໍ່ດ້ານ. ວ່າແນວນີ້ເດ້ ສັນລະເສີນເນາະ. ພະພຸດທະເຈົ້າສະເດັດມາແລ້ວບັດນີ້ນະ, ສະເດັດມາເນາະ ກໍໄດ້ມາຕັດ, ອັນນີ້ກໍຊິບໍ່ເວົ້າລະ ບໍ່ເວົ້າຍາວລະ, ໄດ້ຕັດເລື່ອງອະດີດມາເດ້. ພະສາລີບຸດບໍ່ແມ່ນກະຕັນຍູແຕ່ຊາດນີ້, ເປັນຄົນກະຕັນຍູມາຫຼາຍໆຊາດແລ້ວ. ເພິ່ນກໍຍົກຊາດົກຕ່າງໆມາເນາະ, ຊາດົກຕ່າງໆ. ກໍຢາກຈະເວົ້າໃຫ້ອອກຕົນຍາດໂຍມໃນພໍ່ຂາວແມ່ຂາວໄດ້ຟັງຈັກໜ້ອຍໜຶ່ງວ່າ ພະສາລີບຸດກະຕັນຍູຈັ່ງໃດ? ນະ ສັງເກດເບິ່ງເດີ ເພິ່ນໄປເອົານ້ອງເພິ່ນມາບວດ, ນ້ອງເພິ່ນນະມີເຈັດຄົນເດ້, ເພິ່ນເອົາມາບວດເບິດ ເປັນພະອະລະຫັນເບິດ. ນ້ອງຊາຍກໍເປັນພະອະລະຫັນ, ນ້ອງສາວກໍເປັນພະອະລະຫັນໝົດເລີຍ. ແມ່ເພິ່ນນີ້ ໂອ້ ຄຽດແຮງເນາະ, ເປັນລູກເສດຖີເດ້, ຄຽດແຮງຫຼາຍ. ບໍ່ເຂົ້າວັດຟັງທຳຈຳສິນ ແລ້ວກໍເຫັນພະເຫັນເຈົ້າກໍດ່າສົ່ງໄປ ດ່າໄປ ດ່າຝາກວ່າ ອັນອ້າຍເຈົ້ານີ້ນະ ພະສາລີບຸດນີ້ນະ ເປັນຄົນອະກະຕັນຍູ, ເອົານ້ອງເອົາພີ່ເອົານ້ອງຕົວເອງໄປບວດເບິດ, ບໍ່ໃຫ້ສືບມໍລະດົກຕົກທອດ ວ່າຊັ້ນ. ພະສາລີບຸດນີ້ກໍກະຕັນຍູແມ່ຕູ້, ມື້ເພິ່ນຈະປະລິນິບພານ ເພິ່ນໄດ້ໄປບ້ານເພິ່ນເດ້. ເພິ່ນປະລິນິບພານຢູ່ບ່ອນນີ້ ບ່ອນໃດ? ບ່ອນເພິ່ນເກີດແມ່ຕູ້, ຫ້ອງບ່ອນເພິ່ນຄອດຫັ້ນລະ. ໄປໂຜດແມ່ວ່າ ບໍ່ເລີກເດ້, ໂຜດມາເບິດເນາະ, ໂຜດໄດ້ເບິດລະ ເຫຼືອແມ່ຜູ້ດຽວ. ເພິ່ນໃກ້ຈະປະລິນິບພານ ເພິ່ນກໍເລີຍໄປ. ທຳມະດາແມ່ແມ່ນບໍ່ລະ? ທຳມະດາແມ່ນີ້ເປັນຈັ່ງໃດລະ? ເຖິງຈັ່ງໃດກໍຕ້ອງໃຫ້ອະໄພລູກເດ້. ພໍລູກປ່ວຍມາ ແມ່ກໍເລີຍໃຈອ່ອນເດ້, ອຸປະຖຳອຸປະຖາກເນາະ. ຕອນຫົວຄ່ຳ ເທວະດາເດ້ ພະອິນລົງມາເດ້ເນາະ, ພະອິນລົງມາເດ້ ມາເຝົ້າມາເບິ່ງ ມາອຸປະຖຳອຸປະຖາກ. ຕອນເດິກພະພົມມາ ເຫັນບໍ່? ຜູ້ເປັນແມ່ນີ້ແມ່ນໃຜເນາະ ມາຢາມນີ້ເນາະ ຢາມລູກເຮົານີ້ເນາະ. ຕື່ນມື້ເຊົ້າກໍມາຖາມວ່າ ອັນຕອນຫົວຄ່ຳຜູ້ໃດມາ ມາຢາມມາຫານະ? ພະອິນ. ຫື ພະອິນກໍມາຫວາ? ມາ. ພະອິນນີ້ເປັນອີ່ຫຍັງກັບລູກອະ? ໂອ້ຍ ກໍເປັນຄືຈົວນ້ອຍນີ້ແຫຼະ ຄືສັງຄະລີນີ້ນະ ເປັນຄືຄົນວັດຄົນໂຍມວັດນີ້ມາອຸປະຖາກ. ປາດໂທ້ ແລ້ວຕອນເດິກໆເດ້ຊັ້ນນະ ສະແດງວ່າລາວບໍ່ນອນເດ້ ແມ່ຕູ້ນີ້ນະ. ລາວສ່ອງເບິ່ງອັນໃນປ່ອງຫັ້ນນະ ສ່ອງປ່ອງເບິ່ງອັນລູກຊາຍເພິ່ນ. ຕອນເດິກໆເປັນຜູ້ໃດມາຊັ້ນນະ ຮຸ່ງແທ້ ແສງລັດສະໝີສີແສງເຈິດຈ້າ. ທ້າວມະຫາພົມວ່າຊັ້ນ. ທ້າວມະຫາພົມເພິ່ນມາ ເພິ່ນມາເຮັດຫຍັງລະລູກ? ເອົ້າ ກໍມາອຸປະຖຳອຸປະຖາກຂ້ອຍນີ້ແຫຼະ. ປາດໂທ້ ທ້າວມະຫາພົມລາວນັບຖືພົມເດ້ເນາະ ລາວເປັນພາມເດ້ ນັບຖືພົມ. ປາດໂທ້ ເຮົານີ້ບໍ່ຮູ້ຈັກຄຸນລູກເຮົາເລີຍ. ບໍ່ຮູ້ຈັກຄຸນເລີຍເດ້ນີ້ນະ. ມີຄຸນລົ້ນຟ້າລົ້ນດິນ ຂະໜາດພະອິນພະພົມຍັງນັບຖື. ໂທ້ໆໆໆ ທິດຖິມານະອ່ອນຮວບເລີຍແມ່ຕູ້ ໝົດເລີຍ. ພະສາລີບຸດໄດ້ໂອກາດກໍສະແດງທຳໃຫ້ຟັງ ເປັນພະໂສດາບັນທັນທີ ເຫັນບໍ່? ແລ້ວກໍປະລິນິບພານ. ແມ່ເພິ່ນ ໂອ້ຍ ພໍໄດ້ເປັນພະໂສດາບັນກໍເລີຍເທເນາະ ຊັບສົມບັດອອກມາ ມາສ້າງວັດສ້າງວາ ມະຫາວິທະຍາໄລນາລັນທາກໍແມ່ນເດ້ ແມ່ນດິນຂອງເພິ່ນນີ້ເດ້. ເພິ່ນນີ້ເປັນຜູ້ສ້າງເດ້ນີ້ ເປັນຜູ້ສະໜັບສະໜູນ. ແລ້ວກະເອົາອີກເລື່ອງໜຶ່ງເນາະ ພະສາລີບຸດນີ້ເພິ່ນບວດ ເພິ່ນໄປພົບພະອັດສະສິ ແລະ ໄດ້ຟັງທຳຈາກພະອັດສະສິເປັນພະໂສດາບັນເນາະ ຖືວ່າເປັນອາຈານຄົນທຳອິດຂອງພະສາລີບຸດ. ພະສາລີບຸດນີ້ນະ ເວລານອນແມ່ຕູ້ ຮູ້ວ່າພະອັດສະສິນີ້ຢູ່ທາງທິດນີ້ ເພິ່ນກໍຊິຫັນຫົວໄປທາງນີ້ ດ້ວຍຄວາມເຄົາລົບ. ບໍ່ແມ່ນທີ່ ໂອ້ຍ ຕົວເອງເປັນພະອັກຄະສາວົກ ແລ້ວເປັນຜູ້ຍິ່ງໃຫຍ່ ບໍ່ແມ່ນເດ້. ເພິ່ນເຄົາລົບເດ້. ພະອັດສະສິຢູ່ທາງທິດເໜືອ ກໍແມ່ນຫັນໄປທາງທິດເໜືອ ບໍ່ຫັນຕີນໄປເດ້. ມຶງດູຄວາມເຄົາລົບເພິ່ນເດ້. ມື້ນີ້ຊາບຂ່າວວ່າພະອັດສະສິຢູ່ທາງທິດໃຕ້ ທາງທິດໃຕ້ ກໍຫັນຫົວໄປທາງທິດໃຕ້. ມື້ນີ້ຊາບຂ່າວວ່າພະອັດສະສິຢູ່ທາງຕາເວັນອອກ ກໍຫັນຫົວໄປທາງຕາເວັນອອກ. ສະນັ້ນພະສາລີບຸດຈະນອນບໍ່ເປັນທີ່ເປັນທາງເນາະ ຫັນຫົວໄປທົ່ວທີບ. ພະເຈົ້າພະສົງກໍເລີຍບອກ ອ້າວ ພະສາລີບຸດນີ້ນາ ນີ້ນາ ຍັງບໍ່ຖື ບໍ່ຖິ້ມລັດທິພາມຕົວະນີ້. ຄິດວ່າພວກພາມເຂົາເຈົ້າຖືທິດເດ້. ລາວເຮົາກໍບາງຄົນກໍຖືທິດເນາະ ບາງຄົນກໍຕ້ອງຫັນຫົວໄປທາງທິດເໜືອ ແມ່ນບໍ່ຕູ້ ວົງວິໄລ? ໄປທາງທິດຕາເວັນຕົກນີ້ເປັນຈັ່ງໃດ? ຕາຍວ່າຊັ້ນ ທິດຄົນຕາຍ. ຖ້າຫັນຫົວໄປທິດຕາເວັນອອກນີ້ ທິດຄົນເກີດ. ຖ້າທາງທິດໃຕ້ນີ້ຈະບໍ່ຈະເລີນເດ້. ທິດເໜືອນີ້ຈະເລີນ ມາຖືເດ້. ພະເຈົ້າພະສົງກໍຄິດວ່າພະສາລີບຸດຍັງຖືທິດຢູ່ ກໍໄປຟ້ອງພະພຸດທະເຈົ້າເນາະ. ພະພຸດທະເຈົ້າກໍເອີ້ນມາ ສາລີບຸດ ໄດ້ຊາບຂ່າວວ່າທ່ານນອນຫັນຫົວໄປທາງທິດຕ່າງໆ ຍັງຖືທິດຢູ່ບໍ່? ຍັງຖືພາມຢູ່ບໍ່? ວ່າຊັ້ນ. ບໍ່ ຂ້ານ້ອຍບໍ່ໄດ້ຖືແລ້ວ ຂ້ານ້ອຍເລີກຖືພາມດົນແລ້ວ. ເອົາ ເປັນຫຍັງຄ່ອຍເຮັດຈັ່ງຊັ້ນ? ຂ້ານ້ອຍລະລຶກເຖິງພະອັດສະສິເຖລະ ຜູ້ເປັນອາຈານຂອງຂ້ານ້ອຍ ລະລຶກເຖິງຄຸນເນາະ ກໍເລີຍຫັນຫົວໄປຕາມທີ່ຕ່າງໆ. ນີ້ເປັນຜູ້ມີບຸນ ເປັນຜູ້ກະຕັນຍູເດ້ ບໍ່ທຳມະດາເດ້ເນາະ. ເອົາ ຍົກຕົວຢ່າງນີ້ເທົ່ານີ້ກໍພໍແລ້ວ. ພະພຸດທະເຈົ້າກໍໄດ້ຕັດເນາະ ຄາຖາເນາະ ຄາຖາວ່າ ນິທີນັງວະປະວັດຕາລັງ ຍັງປັດເສວະສະທັດສິນັງ ນິກຂະຫະວາທິງເມທາວີ ຕາທິສັງ ພະສະມານັດສະ ເສຍໂຫຕິນະປາປິໂຍ. ກໍຈຳຄາຖາບໍ່ຄ່ອຍແມ່ນປານໃດຕົວນີ້ ກໍມີແຕ່ໃຈຄວາມວ່າຈັ່ງຊີ້ ບຸກຄົນຄວນຄົບບັນດິດເດ້ ບຸກຄົນຄົບບັນດິດຜູ້ຊີ້ໂທດ ຜູ້ຊີ້ໂທດ ຜູ້ຊີ້ໂທດຊີ້ໄພ ແລະກໍຜູ້ມີປົກກະຕິກ່າວຂົ່ມ ໃຫ້ຄົບບັນດິດຜູ້ເຊັ່ນນັ້ນ ຈະມີແຕ່ຄວາມຈະເລີນ ບໍ່ມີຄວາມເສື່ອມເລີຍ ວ່າແນວນີ້ເນາະ. ໃຈຄວາມຄາຖາ ຄືວ່າບຸກຄົນນີ້ຄວນຄົບບຸກຄົນທີ່ຄອຍຊີ້ໂທດ ຄອຍຊີ້ໂທດ ຄອຍຂົ່ມ ເໝືອນບຸກຄົນຊີ້ຂຸມຊັບໃຫ້. ຖ້າຄົບບຸກຄົນເຊັ່ນນັ້ນ ຄົບບັນດິດເຊັ່ນນັ້ນ ຈະມີແຕ່ຄວາມຈະເລີນຢ່າງດຽວ ບໍ່ມີຄວາມເສື່ອມເລີຍ. ພະພຸດທະເຈົ້າໄດ້ຕັດຈັ່ງຊີ້ອອກມາ ຕັດຈະສັນລະເສີນພະລາທະນີ້ວ່າ ຖ້າຜູ້ໃດໄດ້ຄົບຄົນມີປັນຍາຢ່າງພະສາລີບຸດຈັ່ງຊີ້ນະ ຜູ້ຄອຍແນະນຳ ຄອຍຊີ້ໂທດ ອັນນີ້ມັນບໍ່ຖືກ ອັນນີ້ມັນຜິດນະ ແລ້ວກໍຄອຍກ່າວຄຳຂົ່ມ ອັນໃດມັນຜິດມັນຖືກກໍຄອຍຫ້າມປາມເນາະ. ຖ້າຜູ້ໃດໄດ້ຄົບບຸກຄົນປະເພດນີ້ຢູ່ນີ້ນະ ຈະເໝືອນຫຍັງລະ? ເໝືອນຄົນຄອຍຊີ້ຂຸມຊັບໃຫ້. ບໍ່ຄວນໄປໂກດເຄືອງບຸກຄົນປະເພດນີ້. ຖ້າບຸກຄົນຄົບຄົນປະເພດນີ້ຢູ່ ຈະມີແຕ່ຄວາມຈະເລີນຮຸ່ງເຮືອງເຫຼືອງເຫຼື້ອມ ຄືພະລາທະພາມອົງນີ້ແຫຼະ. ເຫັນບໍ່? ໄປຄົບພະສາລີບຸດຜູ້ເປັນກັນລະຍານະມິດ ຜູ້ເປັນຄົນທີ່ມີສະຕິມີປັນຍາ ເປັນບັນດິດ. ພະສາລີບຸດກໍແນະນຳ ພຮ່ຳສອນສິ່ງທີ່ ອັນນີ້ເປັນໂທດເດີ ບໍ່ເຮັດເດີ ອັນນີ້ຖືກຕ້ອງເດີ ອັນນີ້ປະພຶດແບບນີ້ເດີ ສອນວິທີປະພຶດປະຕິບັດທຳໃຫ້ ເໝືອນຄົນຊີ້ຂຸມຊັບໃຫ້. ບໍ່ຄວນໄປໂກດໄປກຽດຄົນຊີ້ຂຸມຊັບ. ເພິ່ນກໍເລີຍບອກວ່າ ເຖິງເຂົາຈະດ່າຈະຕີກໍຢ່ານະ ກໍບໍ່ຄວນໂກດ ເພາະວ່າຄົນເຂົາຊີ້ຂຸມຊັບວ່າ ທ່ານມານີ້ນະ ມານີ້ ເນີ້ຍ ຂຸມຊັບໄປຂຸດເອົາແມ. ຄົນທີ່ຊີ້ຂຸມຊັບໃຫ້ບໍ່ຄວນໄປໂກດ ເຂົາເຈົ້າວ່າອີ່ຫຍັງໃຫ້ກໍບໍ່ຄວນໂກດ ຈັ່ງຊີ້. ກໍເໝືອນ ອັນນີ້ຄູບາອາຈານເນາະ ຄູບາອາຈານເພິ່ນແນະນຳ ເພິ່ນອາດຈະດ່າຈະວ່າ ແຕ່ວ່າຄຳສອນຂອງຄູບາອາຈານທັງໝົດ ເປັນຄຳທີ່ປະເສີດ ເປັນຄຳທີ່ປະເສີດ ທີ່ເພິ່ນສອນເຮົານະ ບໍ່ແມ່ນເພິ່ນທີ່ຕ້ອງການໃຫ້ເຮົາວິບັດຈິບຫາຍເດ້. ເພິ່ນຕ້ອງການໃຫ້ເຮົານີ້ຈະເລີນຮຸ່ງເຮືອງໃນສາສະໜາ ຈະເລີນຮຸ່ງເຮືອງໃນບຸນໃນກຸສົນ ໃຫ້ມີສະຕິປັນຍາ ບໍ່ໃຫ້ເຮົາເຮັດຊົ່ວ ໃຫ້ເຮົາຕັ້ງຢູ່ໃນຄຸນງາມຄວາມດີ ໃຫ້ເຮົາຈະເລີນຈັ່ງຊີ້ນະ. ສະນັ້ນນີ້ເນາະ ພະສາລີບຸດນີ້ຊີ້ຂຸມຊັບໃຫ້ພະລາທະນີ້. ຂຸມຊັບອັນໃດລະ? ຂຸມຊັບໂລກຸດຕະລະ ໂລກຸດຕະລະຊັບ ໂລກຸດຕະລະຊັບເດ້. ສອນວິທີການປະພຶດປະຕິບັດທຳ. ພະລາທະກໍໄດ້ປະພຶດປະຕິບັດທຳຕາມນັ້ນ ກໍໄດ້ເປັນພະອະລະຫັນ ເຫັນບໍ່? ໄດ້ກາຍເປັນພະອະລະຫັນໄປແລ້ວ. ນີ້ ສະນັ້ນໃນບຸກຄົນໃດຄົບບຸກຄົນເຊັ່ນນີ້ ບຸກຄົນກັນລະຍານະມິດແນວນີ້ ຜູ້ເປັນບັນດິດແບບນີ້ ເປັນນັກປາດຈັ່ງຊີ້ ເປັນຄົນຄອຍແນະນຳ ຄົນສ່ວນຫຼາຍແລ້ວຈະມັກຄູບາອາຈານປະເພດໃດລະ? ປະເພດຄູບາອາຈານເອົາໃຈນະ ຄູບາເອົາໃຈ ຄູບາອາຈານໃຈດີ ຄູບາອາຈານບໍ່ດ່າບໍ່ວ່າ. ທີ່ແທ້ແລ້ວນີ້ນະ ຄູບາອາຈານອົງໃດບໍ່ສອນລູກສິດ ບໍ່ດ່າບໍ່ຕີເນາະ ຄູບາອາຈານອົງນັ້ນນີ້ຂ້າລູກສິດເດ້. ຄົນບູຮານເພິ່ນວ່າຈັ່ງໃດລະ? ຮັກງົວໃຫ້ຜູກ ຮັກລູກໃຫ້ຕີ. ເຫັນບໍ່? ຮັກງົວນີ້ຕ້ອງຜູກເດ້. ຖ້າບໍ່ຜູກໄປຈັ່ງໃດລະ? ຮະ ແມ່ຕູ້ສຳ ຮັກງົວບໍ່ຜູກເປັນຈັ່ງໃດ? ໄປເນາະ. ໄປໃສລະ? ມັນໄປໃສ? ຮະ? ໄປກິນເຂົ້າ ເຂົ້າໄຮ່ເຂົ້ານາຊາວບ້ານແມ່ນບໍ່ລະ? ໄປເຂົ້າໄຮ່ເຂົ້ານາ ຫຼືຍ່າງໄປນຳທາງບໍ່? ເຮີ້ຍ ງົວໂຕນີ້ງາມເວີຍ ໂຈນເຫັນ ອຸ້ຍ ຫວານເວີຍ ຈູງໄປເລີຍແມ່ນບໍ່? ໜຶ່ງ ອາດຈະຖືກເຂົາຂ້າເຂົາຕີແມ່ນບໍ່ລະ? ໄປກິນເຂົ້າເຂົາເນາະ ຂ້າເຂົາຕີ ຖືກປັບໃໝໃສ່ໂທດ ຖືກເຂົາລັກ ຖືກເອົາໄປຂາຍກິນ. ສະນັ້ນເຮົາຮັກງົວຕ້ອງຜູກລ່າມໄວ້. ລ່າມໄວ້ທາງໃດລະ? ລ່າມໄວ້ຢູ່ໃນໄຮ່ໃນນາ ເຮົາກໍນັ່ງເບິ່ງ ລ່າມໄວ້ແລ້ວກໍເບິ່ງ ແມ່ນບໍ່? ເບິ່ງດູແລເດ້. ຮັກລູກໃຫ້ຕີ ຕີ ເຮັດບໍ່ຖືກກໍຕ້ອງຕີ ຕີຫຍັງ? ຕີສັ່ງຕີສອນ ບໍ່ແມ່ນຕີໃຫ້ຕາຍ ຕີສັ່ງຕີສອນເດ້. ຕີໃຫ້ຫຼາບໃຫ້ຈຳແມ່ນບໍ່ລະ? ມັນເຮັດບໍ່ດີມານີ້ນະ ມັນໄປລັກເຂົາ ມັນກໍຕ້ອງມາຕີ. ມຶງຫຼາບບໍ່? ບໍ່ດີເດ້ໄປລັກເນີ້ຍ ມັນເປັນໂທດເປັນໄພ ຕີ ບໍ່ໃຫ້ລັກ. ຫຼືໄປຕີບ້ານຕີເມືອງ ໄປກວນ ໄປເຮັດອີ່ຫຍັງບໍ່ດີບໍ່ງາມ ກໍຕ້ອງມາຕີມາສອນເນາະ ໃຫ້ມັນເລີກມັນຫຼາບມັນຈຳ ບໍ່ໃຫ້ມັນເຮັດອີກ. ຖ້າວ່າພໍ່ແມ່ບໍ່ເຮັດຈັ່ງຊັ້ນ ລູກກໍຊິໄດ້ໃຈ. ພໍ່ແມ່ບາງຄົນນີ້ເອົາຕາມລູກເດ້ ເອົາມັນໂລດ ເອົາມັນໂລດ ຕີມັນໂລດ ຜູ້ໃດມັນເກັ່ງນະ ຟາດມັນໂລດ ຈັ່ງຊີ້ ມັນກໍກາຍເປັນນັກເລງໂຕ ສອນຈັ່ງຊັ້ນເນາະ. ສອນໃຫ້ລູກເປັນນັກເລງ ມັນຊິບໍ່ຍາກຫຍັງເນາະ. ບາງຄົນກໍສອນລູກໃຫ້ເປັນໂຈນ ລູກໄປລັກ ດີໆ ເອົາໄປໂລດ ໄປລັກມັນໂລດເນາະ. ລູກກາຍເປັນໂຈນເດ້ບັດນີ້ເດ້. ນິທານໂຈນກັດຫູແມ່ໄດ້ຍິນບໍ່ລະ ແມ່ຕູ້? ແມ່ສະໜັບສະໜູນລູກໃຫ້ໄປລັກອະ ລູກກໍໄປລັກເນາະ ລັກໄປລັກມາ ອັນເຈົ້າໜ້າທີ່ບ້ານເມືອງກໍຈັບໄດ້ ກໍຊິປະຫານຊີວິດຫັ້ນແຫຼະ ປະຫານ ຊິປະຫານຊີວິດເດ້ບັດນີ້ ຊິຂ້າຖິ້ມ. ກໍເລີຍບອກວ່າ ເຈົ້າຊິຖືກປະຫານຊີວິດໃນມື້ນີ້ ເຈົ້າຕ້ອງການອີ່ຫຍັງແດ່? ຕ້ອງການອີ່ຫຍັງ? ໃຫ້ບອກມາ. ກໍເລີຍບອກວ່າຕ້ອງການເວົ້ານຳແມ່. ໂອ້ ໄດ້ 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 ໄປເອົາແມ່ມາ ເອົາແມ່ມາເນາະ. ໂອ້ ລາວຄືຊິຄິດຮອດແມ່ລາວຕິ ລາວຄືຊິມີແນວສັ່ງເສຍແມ່ລາວຕິບໍ. ກໍເລີຍ ພໍແມ່ມາໃກ້ກໍບອກ ແມ່ມາໃກ້ໆນີ້. ພໍແມ່ມາໃກ້ໆເລີຍກັດຫູແມ່ຈົນຂາດ ກັດຫູແມ່ຂາດເລີຍເດ້. ເຈົ້າໜ້າທີ່ບ້ານເມືອງ ໂທ້ ບັກອັນນີ້ມັນຄືອະກະຕັນຍູຄັກແທ້. ກໍດຽວວ່າແມ່ມາແລ້ວຊິຂໍຂະມາລາໂທດແມ່ ຫຼືຊິສັ່ງເສຍແມ່ ຫຼືຊິຮ້ອງຊິໄຫ້ກໍບໍ່ແມ່ນ ມາກັດຫູແມ່ຈົນຂາດ. ເຈົ້າໜ້າທີ່ເມືອງກໍແຍກອອກມາເນາະ ວ່າຊັ້ນ ບັກອັນນີ້ນະ ມັນຊົ່ວຊ້າລາມົກ ຊິຕາຍແລ້ວກໍຍັງອະກະຕັນຍູຢູ່. ລາວບອກວ່າຈັ່ງຊີ້ເດ້ ຟັງຂ້ານ້ອຍໄດ້ບໍ່? ຂ້ານ້ອຍຊິເວົ້າສູ່ຟັງ. ເອົ້າ ເຈົ້າໜ້າທີ່ບ້ານເມືອງກໍເລີຍບອກວ່າ ມຶງຊິເວົ້າຫຍັງກໍເວົ້າໄປ. ຖ້າສາເຫດທີ່ຂ້ານ້ອຍໄດ້ເປັນໂຈນ ແລ້ວກໍຖືກຈັບຂາໃນມື້ນີ້ ຍ້ອນແມ່ຂ້ານ້ອຍນີ້ ວ່າຈັ່ງຊີ້ເດ້. ຜູ້ໃດເປັນແມ່ນີ້ຈຳໃຫ້ດີໂລດ ຈຳໃສ່ສະໝອງໂລດ. ລູກບອກວ່າ ສາເຫດຂ້ານ້ອຍເປັນໂຈນນີ້ນະ ແລ້ວຂ້ານ້ອຍຖືກຊິຂາໃນມື້ນີ້ ຍ້ອນແມ່ຂ້ານ້ອຍບໍ່ສັ່ງບໍ່ສອນ ບໍ່ແນະນຳເລີຍ ສະໜັບສະໜູນອີກຕ່າງຫາກ. ຖ້າແມ່ຂ້ານ້ອຍຫ້າມປາມ ແນະນຳວ່າມັນບໍ່ດີບໍ່ງາມ ຂ້ານ້ອຍກໍຄືຊິບໍ່ເປັນຈັ່ງຊີ້. ເອົາລະບໍ່ບາດນີ້ ເອົາລະບໍ່ ເອົາລະບໍ່ ຜູ້ໃດຜິດຜູ້ໃດຖືກບາດນີ້ ເອົາ ຜູ້ໃດຜິດຜູ້ໃດຖືກບາດນີ້ ຮະ? ນີ້ລະແມ່ບໍ່ດີເປັນຈັ່ງຊີ້ເດ້. ແມ່ສອນລູກເສຍເປັນຈັ່ງຊີ້ເດ້. ໄປເຂົ້າຂ້າງລູກ ໄປສະໜັບສະໜູນລູກທາງຊົ່ວທາງບໍ່ດີແມ່ນບໍ່? ປົກກະຕິຕ້ອງຮັກລູກນີ້ຕ້ອງເຮັດຈັ່ງໃດລະ? ຕ້ອງສອນບໍ່ໃຫ້ລູກນີ້ຕັ້ງລະຊົ່ວປະພຶດດີແມ່ນບໍ່ລະ? ເຊົາເດີ ມັນບໍ່ຖືກເດີລູກເດີ ບໍ່ເອົາແນວນີ້ນະ ບໍ່ໄດ້ ຜິດ ບໍ່ຟັງກໍຕີ ຈັ່ງຊີ້ເດ້. ບໍ່ແມ່ນເອົາໂລດ ເອົາມັນໂລດ ເອົາມັນໂລດ ບໍ່ແມ່ນຈັ່ງຊີ້ເດ້. ສອນລູກນະ ຮັກງົວໃຫ້ຜູກ ຮັກລູກໃຫ້ຕີ ກໍຍັງວ່າ ຕ້ອງຕີ ຕີສັ່ງ ຕີສອນ. ພະພຸດທະເຈົ້າເພິ່ນກໍຕັດຈັ່ງຊີ້ເດ້ ອານົນ ຕະຖາຄົດຈະຊີ້ໂທດແລ້ວຊີ້ໂທດອີກ ໂອວາດແລ້ວໂອວາດອີກ ບໍ່ຍອມຢຸດ. ເຮັດຄືຊ່າງໝໍ້ຕີໝໍ້. ພະພຸດທະເຈົ້າວ່າຈັ່ງຊີ້ເດ້ ຕະຖາຄົດຊິເຮັດຄືຊ່າງໝໍ້ຕີໝໍ້ນີ້ນະ ທີ່ຕີໝໍ້ຍັງປຽກຍັງອັນນັ້ນ. ຜູ້ໃດມີມັກຜົນເປັນແກ່ນສານ ຜູ້ນັ້ນຈຶ່ງຈະທົນຢູ່ໃນສາສະໜານີ້ໄດ້. ພະພຸດທະເຈົ້າບອກວ່າ ພະອົງຈະສອນແລ້ວສອນອີກ ຂົ່ມແລ້ວຂົ່ມອີກ ໂອວາດແລ້ວໂອວາດ ບໍ່ຢຸດ ບໍ່ຍອມຢຸດ. ເຫັນວ່າຜູ້ໃດເຮັດຜິດມາ ເພິ່ນເອົາຢ່າງໃຫຍ່ເລີຍແມ່ນບໍ່? ໂມຄະບຸລຸດ ເພິ່ນວ່າ ເຮັດຈັ່ງຊີ້ບໍ່ສົມຄວນ ບໍ່ຖືກຕ້ອງ ເພິ່ນເອົາຢ່າງໃຫຍ່ເລີຍເດ້ ເພິ່ນໂອວາດຢ່າງໜັກເລີຍເດ້. ຊ່າງໝໍ້ຕີໝໍ້ເຮັດຫຍັງລະ ແມ່ຕູ້? ຮະ? ແມ່ຕູ້ພອນ ຊ່າງໝໍ້ຕີໝໍ້ເຮັດຫຍັງ? ຮະ? ເອົາ ຕີໝໍ້ໃຫ້ມັນພຽງ ຕີໝໍ້ໃຫ້ມັນງາມແມ່ນບໍ່ຕູ້? ໃຫ້ມັນລຽນ ມັນງາມ ມັນຈົບ ມັນແໜ້ນ ມັນໜາ ມັນຄັກແມ່ນບໍ່? ບໍ່ແມ່ນຕີໝໍ້ໃຫ້ແຕກຕິ? ວ່າ ເນຍ ຕີລູກກໍຕີໃຫ້ມັນໝັ້ນ ມັນແກ່ນ ມັນງາມ ມັນຈົບ ບໍ່ແມ່ນຕີໃຫ້ຕາຍ ວ່າຕີໃຫ້ຊົ່ວ ບໍ່ແມ່ນເດ້. ບາງຄົນຕີລູກບໍ່ເປັນເນາະ ຕົບຫົວ ໄປຕົບຫົວນີ້ເດ້ ຕົບຫູ. ຮູ້ບໍ່ ສະໝອງເດັກ ສະໝອງຄົນນະ ກະທົບກະເທືອນເຖິງສະໝອງ ເປັນໂລກປະສາດ. ເວລາຊິຕີລູກ ຄວນຕີໝ່ອງໃດລະ? ຮະ? ຕີແຂ້ງຕີຂາພີ້ ຕີພີ້. ຈະໄປຕີຫຼັງຕີສະໝອງບໍ່ໄດ້ ມີປະສາດ ເສັ້ນປະສາດຢູ່ນຳໝູ່ນີ້ເນາະ. ລູກກໍເລີຍປັນຍາອ່ອນ ລູກກໍເລີຍເປັນໂລກເສັ້ນປະສາດເນາະ. ຕີກໍຕ້ອງຕີເປັນເດ້ ດ່າກໍຕ້ອງດ່າເປັນເດ້. ບໍ່ດ່າຊະດ່າຊາຍ ຕ້ອງມີເຫດມີຜົນໃຫ້ມັນເນາະ ແມ່ນບໍ່ລະ? ສະນັ້ນນີ້ ເອົ້າ ພະພຸດທະເຈົ້າກໍບອກວ່າ ຕະຖາຄົດນີ້ ໂອວາດແລ້ວໂອວາດອີກ ຂົ່ມແລ້ວຂົ່ມອີກ ບໍ່ຍອມຢຸດ ເໝືອນຊ່າງໝໍ້ຕີໝໍ້ ເພິ່ນວ່າ ບໍ່ຢຸດ. ຊ່າງໝໍ້ຕີໝໍ້ນີ້ບໍ່ຢຸດເດ້ ຕີ ຕີໃຫ້ເຂົ້າຮູບໃຫ້ຮອຍ ໃຫ້ເຂົ້າງາມ ໃຫ້ຈົບ ໃຫ້ແໜ້ນໃຫ້ໜາເນາະ ແມ່ນບໍ່ລະ? ເພິ່ນວ່າຈັ່ງຊີ້ເດ້. ສະນັ້ນພວກເຮົາເນາະ ອຸປັດຊາອາຈານ ໂອວາດພຮ່ຳສອນ ຊີ້ໂທດຊີ້ຄຸນ ກໍບໍ່ຄວນຈະໂກດ ຄວນຈະຮັບໂອວາດ ຄືຜູ້ໃດລະ? ຄືຜູ້ໃດ? ຄືພະລາທະເນາະ. ພະລາທະນີ້ຮັບໂອວາດ ປະທັກຂິນະຄາຫີ ເພິ່ນວ່າຊັ້ນ ຮັບໂອວາດໂດຍເບື້ອງຂວາ ຮັບໂອວາດຂອງອຸປັດຊາອາຈານໂດຍເຄົາລົບ ເຄັ່ງຄັດເນາະ. ເຫັນບໍ່ລະ ຄົນຈັ່ງຊີ້ ຄົນຈັ່ງຊີ້ເປັນຈັ່ງໃດ? ຖ້າຄົນຫົວດື້ເປັນຈັ່ງໃດ? ຄົນບອກງ່າຍເປັນຈັ່ງໃດ? ຄົນຫົວດື້ເອົາໂຕບໍ່ລອດ. ຖ້າເປັນລູກບໍ່ຟັງຄວາມພໍ່ແມ່ເປັນຈັ່ງໃດ? ແມ່ຕູ້ຕາ ລູກເຕົ້າບໍ່ຟັງຄວາມພໍ່ຄວາມແມ່ເປັນຈັ່ງໃດ? ຮະ? ເພິ່ນບອກວ່າຈັ່ງຊີ້ເດ້ ລູກເຕົ້າບໍ່ຟັງຄວາມພໍ່ຄວາມແມ່ ຜີແກ່ເຂົ້າໝໍ້ນະຮົກ. ໂອ້ໂຫ ແມ່ນບໍ່ແມ່ຕູ້? ຕູ້ໄລແມ່ນບໍ່? ກະແກ່ເຂົ້າໝໍ້ນະຮົກນີ້ ໄປໝໍ້ນະຮົກໃດລະ? ແກ່ເຂົ້າຄຸກເນາະ. ອ້າວ ໄປຕິດເຫຼົ້າ ຕິດຢາ ຕິດການພະນັນຂັນຕໍ່ ຖືກເຂົາຂ້າເຂົາຕີ. ອັນນີ້ທຳມະດາແມ່ນບໍ່? ຕາຍໄປແລ້ວໄປຈັ່ງໃດອີກ? ຮະ? ຕົກນະລົກແທ້ເດ້ບັດນີ້ເດ້. ປັດຈຸບັນນີ້ຜູ້ໃດເຮັດບໍ່ຟັງຄວາມພໍ່ຄວາມແມ່ ອວດດື້ຖືດີ ອ້າວ ເຈົ້າກໍເປັນບາບແລ້ວບໍ່ເນາະ? ເຈົ້າລາວເປັນຄົນບໍ່ດີ ບໍ່ເປັນຄົນດີຂອງພໍ່ຂອງແມ່ ເຈົ້າກໍເປັນຄົນບາບແລ້ວບໍ່? ບັດນີ້ເພິ່ນວ່າຈັ່ງຊີ້ເດ້ ພໍ່ແມ່ບໍ່ຟັງຄວາມລູກຄວາມເຕົ້າ ຜີເປົ້າກິນຕັບ. ເປັນຈັ່ງໃດບັດນີ້? ຖືກບໍ່ບັດນີ້? ພໍ່ແມ່ບໍ່ຟັງຄວາມລູກຄວາມເຕົ້າ ຜີເປົ້າຊິເອົາໄປກິນ. ຖືກບໍ່ແມ່ຕູ້? ຖືກບໍ່? ຕູ້ຄຳພັນຖືກຢູ່ບໍ່ບັດນີ້? ຮະ? ຖືກຫວາ? ບໍ່ ເປັນຈັ່ງຊີ້ແມ່ຕູ້ ພໍ່ແມ່ບາງຄົນຫົວດື້ ລູກເຕົ້າແນະນຳໄປວັດ ບໍ່ໄປ, ແນະນຳໄປໃຫ້ທານ ຮັກສາສິນ ຈະເລີນເມດຕາພາວະນາ ບໍ່ໄປ ບໍ່ເອົາ ຫົວດື້ ວ່າເຖາະໄປ. ພໍ່ເອີຍ ຢ່າໄປກິນຫຼາຍເຫຼົ້າຫັ້ນນະ. ເຮີ້ຍ ເລື່ອງຂອງກູ. ຢ່າໄປສູບຢາ. ອຸ້ຍ ກູສູບມາແຕ່ນ້ອຍພຸ້ນ ກູລົງທຶນມາຫຼາຍແລ້ວ. ພໍ່ເອີຍ ຢ່າໄປຕີໄກ່ ຢ່າໄປເຮັດແນວບໍ່ດີບໍ່ງາມ ສອນເນາະ ໄປເຂົ້າວັດຟັງທຳຈຳສິນ. ພໍ່ເອີຍ ບໍ່ຟັງ ຜີເປົ້າກິນອີ່ຫຼີເນາະ. ຜີອະບາຍະມຸກແມ່ນບໍ່? ໂອ້ຍ ຕາຍລະ ຈັ່ງຊີ້ເນາະ. ສະນັ້ນລູກຈູງກໍຕ້ອງໄປເດ້ ຢ່າດັງແຂງບໍ່ໄດ້ເດ້. ສະນັ້ນພໍ່ແມ່ຈູງລູກ ລູກກໍໄປແມ່ນບໍ່? ຈູງເຂົ້າວັດເຂົ້າວາ ຈູງເຂົ້າຫາສິນຫາທຳແມ່ນບໍ່? ບາດນີ້ລູກຈູງເດ້ແມ່ນບໍ່? ລູກຈູງພໍ່ແມ່ເຂົ້າໄປວັດໄປວາ ກໍຕ້ອງໄປຄືກັນແມ່ຕູ້. ເຂົ້າວັດເຂົ້າວາ ຟັງທຳຈຳສິນເນາະ. ຫົວດື້ຫົວແຂງກໍບໍ່ໄດ້. ສະນັ້ນຕ້ອງຈູງເຊິ່ງກັນແລະກັນເດີ ເປັນກັນລະຍານະມິດເຊິ່ງກັນແລະກັນ. ໄມ້ຄ້ຳກ້ວຍ ກ້ວຍຄ້ຳໄມ້ ກໍຍັງວ່າ. ເອົາ ເລື່ອງພະລາທະເນາະ ເຖລະເຈົ້າອົງນີ້ເປັນຄົນວ່າງ່າຍສອນງ່າຍ ພະພຸດທະເຈົ້າຍົກຍ້ອງສັນລະເສີນເປັນທີ່ໜຶ່ງເລີຍ ອົງນີ້ນະ. ແລ້ວກໍເປັນຜູ້ຂະຫຍັນໝັ່ນພຽນ ບໍ່ຂີ້ຄ້ານ ບໍ່ຈົ່ມ ເປັນຄົນດຸ ຄົນໝັ່ນຂະຫຍັນ ແລ້ວກໍມີຄວາມພຽນເປັນເລີດ ປະຕິບັດທຳສາມມື້ ບັນລຸເປັນພະອະລະຫັນ. ພະພຸດທະເຈົ້າຍົກຍ້ອງ ແລະ ໃຫ້ເປັນຄົນຕົ້ນແບບໃນສາສະໜານີ້. ພະເຈົ້າພະສົງທັງຫຼາຍເອົາພະເຖລະອົງນີ້ເປັນຕົວຢ່າງ ເຮັດຄືພະອົງນີ້. ເຫັນບໍ່? ຢ່າໄປວ່າຜູ້ເຖົ້າຫົວດື້ ອວດດື້ຖືດີ ເປັນຜູ້ເຖົ້າເບິດທາດຂາດຄຸນ ບໍ່ແມ່ນທັງເບິດເດີ ເປັນບາງອົງເດີນະ ເປັນບາງຄົນບາງອົງເດ້ ບໍ່ແມ່ນທັງເບິດເດ້. ສະນັ້ນເຮົາກະເບິ່ງເນາະ ເບິ່ງໄປຕາມເນື້ອຜ້າ. ມື້ນີ້ເບິ່ງເວລາກະຖືວ່າສວຍສົມຄວນ ຝົນຕົກນຳ ອາກາດກະດີເຢັນດີເນາະ. ມື້ນີ້ກະຂໍທຸກທ່ານທຸກຄົນໄດ້ຟັງເລື່ອງພະເຖລະແລ້ວ ຈົ່ງຈົດຈຳໃສ່ໃຈ. ໂອ້ ຄົນເຮົານີ້ແກ່ເຖົ້າຊະລາການແລ້ວ ບໍ່ແມ່ນແກ່ເກີນແກງເດ້ນີ້ນະ. ບໍ່ແມ່ນແກ່ຈົນເກີນແກງ ບໍ່ແມ່ນເດ້. ຜູ້ເຖົ້າກໍສາມາດປະພຶດປະຕິບັດທຳ ບັນລຸທຳໄດ້ເດ້. ຜູ້ເຖົ້າກໍເປັນຄົນຂະຫຍັນໝັ່ນພຽນ ປະພຶດປະຕິບັດທຳໄດ້ເດ້. ສະນັ້ນ ກໍຢ່າໄປດູຖູກຢຽດຫຍາມພະຜູ້ເຖົ້າ ຜູ້ເຖົ້າເນາະ. ເປັນຈັ່ງໃດກໍມີ ກໍຂໍອະນຸໂມທະນາສາທຸນຳຜູ້ທ່ານທັງຫຼາຍ ທີ່ຕັ້ງຈິດຕັ້ງໃຈຟັງ. ກໍຂໍໃຫ້ເປັນຄົນປະພຶດໂຕ ເວົ້າງ່າຍບອກງ່າຍ ປະພຶດທຳ ເປັນຄົນບໍ່ປະໝາດ ເປັນຄົນຂະຫຍັນໝັ່ນພຽນໃນການປະພຶດປະຕິບັດ ຄືພະລາທະອົງນີ້ ແລະ ຈະໄດ້ເປັນອຸປະນິໄສ ເປັນປັດໄຈໃຫ້ພວກເຮົານີ້ເກີດສະຕິເກີດປັນຍາ ສາມາດຮູ້ແຈ້ງແທງຕະຫຼອດພະທຳຄຳສອນພຸດທະເຈົ້າ ແລະ ກໍບັນລຸທຳຄືພະເຖລະອົງນີ້ດ້ວຍເທີ້ນ.